ສະຫາຍ ບຸນທອງ ຈິດມະນີ ຜູ້ປະຈຳການຄະນະເລຂາທິການສູນກາງພັກ, ຮອງປະທານປະເທດ ໄດ້ໃຫ້ສຳພາດຕໍ່ສື່ມວນຊົນໃນໂອກາດ 70 ປີແຫ່ງການສ້າງຕັ້ງພັກປະຊາຊົນປະຕິວັດລາວ, ໂດຍສະຫາຍໄດ້ຍົກໃຫ້ເຫັນທາດແທ້ ແລະ ອຸດົມການຂອງພັກ ແມ່ນການນຳພາການຕໍ່ສູ້ປົດປ່ອຍຊາດ, ເອົາອຳນາດມາສູ່ປະຊາຊົນ, ພາປະເທດກ້າວຂຶ້ນສູ່ຈຸດໝາຍສັງຄົມນິຍົມ. ຕິດຕາມໄດ້ໃນໃຕ້ຮົ່ມທຸງພັກ. ພັກປະຊາຊົນປະຕິວັດລາວ ເປັນພັກປະຕິວັດ, ພັກມາກຊິດເລນິນ, ພັກຂອງຊົນຊັ້ນກຳມະກອນ ແລະ ຊາວຜູ້ອອກແຮງງານ, ເຮັດບົດບາດນຳພາຂະບວນການປະຕິວັດຢູ່ລາວ, ໂດຍໄດ້ກຳນົດແນວທາງຈັດຕັ້ງນຳພາການປະຕິບັດແນວທາງ. ພັກເຮົາໄດ້ກຳເນີດເກີດຂຶ້ນໃນເງື່ອນໄຂການຕໍ່ສູ້ຕ້ານຈັກກະພັດຜູ້ຮຸກຮານ. ພັກເຮົາເກີດຈາກລັດທິຮັກຊາດທີ່ແທ້ຈິງ ບວກໃສ່ລັດທິ ຫຼື ທິດສະດີມາກເລນິນ, ເຊິ່ງເປັນທິດສະດີປະຕິວັດ. ສະຫາຍ ບຸນທອງ ຈິດມະນີ ຜູ້ປະຈຳການຄະນະເລຂາທິການສູນກາງພັກ, ຮອງປະທານປະເທດ ໄດ້ໃຫ້ສຳພາດຕໍ່ສື່ມວນຊົນໃນໂອກາດ 70 ປີແຫ່ງການສ້າງຕັ້ງພັກປະຊາຊົນປະຕິວັດລາວ, ໂດຍສະຫາຍໄດ້ຍົກໃຫ້ເຫັນເຖິງທາດແທ້ ແລະ ອຸດົມການຂອງພັກ ແມ່ນການນຳພາການຕໍ່ສູ້ປົດປ່ອຍຊາດ, ເອົາອຳນາດມາສູ່ປະຊາຊົນ, ພາປະເທດຊາດກ້າວຂຶ້ນສູ່ຈຸດໝາຍສັງຄົມນິຍົມ. ມື້ນີ້ທາດແທ້ຂອງພັກເຮົາໄດ້ເຮັດອີ່ຫຍັງ? ພວກເຮົາໄດ້ກຳນົດກັນແຕ່ຫົວທີວ່າ ທຸກສິ່ງທຸກຢ່າງແມ່ນຕໍ່ສູ້ເພື່ອປະເທດຊາດ ແລະ ເພື່ອປະຊາຊົນ. ເຮົາເຮັດອີ່ຫຍັງກໍແມ່ນເພື່ອບັນດາປະຊາຊົນ. ຍ້ອນນັ້ນ ໃນແນວທາງຂອງພັກເຮົາເຄີຍໄດ້ກຳນົດໄວ້ວ່າ ພັກເຮົາບໍ່ມີຜົນປະໂຫຍດແນວອື່ນໄກ ນອກຈາກຜົນປະໂຫຍດຂອງຊາດ ແລະ ຜົນປະໂຫຍດຂອງປະຊາຊົນ. ທາດແທ້ຂອງພັກເຮົາມັນແມ່ນຕໍ່ສູ້ເພື່ອຜົນປະໂຫຍດຂອງຊາດ ຂອງປະຊາຊົນ. ອັນນີ້ພວກເຮົາຕ້ອງໄດ້ພ້ອມກັນຈື່. ຜູ້ໃດເຮັດຫຍັງຢູ່ໃສ ຕ້ອງເຂົ້າໃຈວ່າ ຕົນເອງເປັນຜູ້ຮັບໃຊ້ປະເທດຊາດ, ຕົນເອງເປັນຜູ້ຮັບໃຊ້ປະຊາຊົນ. ຍ້ອນນັ້ນຍອມເສຍສະຫຼະ. ພັກປະຊາຊົນປະຕິວັດລາວໄດ້ຮັບໄຊຊະນະຢ່າງສົມບູນ ຍ້ອນພັກເຮົາມີແນວທາງການເມືອງ ແລະ ການຈັດຕັ້ງຖືກຕ້ອງ, ນ້ຳໃຈຕໍ່ສູ້ຂອງປະຊາຊົນບັນດາເຜົ່າ ແລະ ຊັ້ນຄົນຕ່າງໆ ມີການສະໜັບສະໜູນ ແລະ ປະຕິບັດໄປຕາມພັກ. ຍ້ອນການອຸທິດຂອງພະນັກງານ, ສະມາຊິກພັກ, ໂດຍສະເພາະແມ່ນຄວາມສະຫຼາດມີພິບໄວຂອງການນຳແຕ່ລະສະໄໝ, ມີຄວາມຮັບຜິດຊອບຕໍ່ຊະຕາກຳຂອງປະເທດຊາດ, ຂອງຊັ້ນຄົນ ແລະ ຍ້ອນການສະໜັບສະໜູນຂອງເພື່ອນມິດສາກົນ. ໂດຍສະເພາະແລ້ວມັນແມ່ນບັນດາສະຫາຍການນຳໃນແຕ່ລະລຸ້ນແຕ່ລະສະໄໝ ໄດ້ອຸທິດເຫື່ອແຮງສະຕິປັນຍາຂອງໂຕເອງເຂົ້າຮັບໃຊ້ກ່ຽວກັບການປະຕິວັດ. ຄັນເວົ້າເລື່ອງພະນັກງານນັກຮົບ ອຸທິດຕົນເອງຈົນເຖິງແກ່ເສຍຊີວິດ. ເຮົາເຫັນບໍ່ວ່າແບກໝາກຟ້າ ໝາກແຕກ ເຂົ້າໄປທຳລາຍບໍລະກົດຂອງສັດຕູໃນສະໄໝນັ້ນ. ອັນນີ້ແຫຼະ ສະແດງເຖິງການອຸທິດສະຫຼະເລືອດເນື້ອເຫື່ອແຮງຂອງໂຕເອງ ໃນສະໄໝສົງຄາມ ເວົ້າຜູ້ສູ້ຮົບໂຕຈິງ. ມື້ນີ້ເວົ້າຜູ້ນຳພາການນຳເຮົາແຕ່ລະຂັ້ນ ເປັນຕົ້ນນັ້ນ ບັນພະບຸລຸດຂອງໄທເຮົາ ໄດ້ໃຊ້ສະຕິປັນຍາ ຄົ້ນຄວ້າ ວາງແນວທາງ ວາງນະໂຍບາຍ ນຳພາຫັນທິດໄປແຕ່ລະໄລຍະ ແຕ່ລະໄລຍະ ແຕ່ລະສະໄໝຂອງການປະຕິວັດ. ຈັ່ງຊັ້ນຈຶ່ງຄ່ອຍກ່າວໄປເຖິງການເຈລະຈາ ການເຊັນສັນຍາຢຸດຮົບລວມລາວ ທັງເທົ່າໃດ ສາມຄັ້ງ. ພວກຝ່າຍວຽງຈັນກໍຈັບການນຳຂອງໄທເຮົາໄປໃສ່ຄຸກ ແລະ ອື່ນໆ ແລະ ພວກເຮົາກໍໃຊ້ຄວາມອົດທົນ ຄວາມສະຫຼາດສະຫຼຽວຂອງການນຳເວລານັ້ນ ກໍພາກັນແຫກຄຸກ ອອກຈາກໂພນເຄັງ ກັບຄືນສູ່ເຂດປົດປ່ອຍຢ່າງປອດໄພ ບັນດາການນຳຂອງໄທເຮົາ. ເພື່ອເສີມຂະຫຍາຍມູນເຊື້ອທາດແທ້ 70 ປີຂອງພັກ ກໍຄືພາລະກິດປ່ຽນແປງໃໝ່, ສະຫາຍ ບຸນທອງ ຈິດມະນີ ໄດ້ມີທິດທາງຕໍ່ຄະນະພັກແຕ່ລະຂັ້ນ ຕະຫຼອດເຖິງສະມາຊິກພັກ, ພະນັກງານ ຄື ສືບຕໍ່ເພີ່ມທະວີການນຳພາຂອງພັກໃຫ້ແຂງແຮງ, ເລິກເຊິ່ງຕໍ່ທຸກຂົງເຂດ, ເພີ່ມທະວີຄວາມເອົາໃຈໃສ່ຕໍ່ການປັບປຸງກໍ່ສ້າງພັກໃຫ້ປອດໃສ, ເຂັ້ມແຂງ ແລະ ໜັກແໜ້ນ. ຄະນະພັກ, ສະມາຊິກພັກທຸກສະຫາຍຕ້ອງກຳແໜ້ນ ແລະ ປະຕິບັດກົດລະບຽບຂອງພັກໃຫ້ເຂັ້ມງວດ, ເອົາໃຈໃສ່ຝຶກຝົນຫຼໍ່ຫຼອມຕົນເອງ, ຕ້ອງເປັນແບບຢ່າງທີ່ດີ, ແກ້ໄຂໄດ້ແນວຄິດ, ທັດສະນະທີ່ບໍ່ຖືກຕ້ອງ, ເຂັ້ມງວດຕໍ່ການແກ້ໄຂສະພາບການຫຍໍ້ທໍ້ໃນຖັນແຖວພະນັກງານ, ສະມາຊິກພັກ.